ດ້ແລ້ວບໍ່? ໄດ້ແລ້ວບໍ່? ສະບາຍດີ ສະບາຍດີໝົດທຸກຄົນ. ກໍເມື່ອຍໆເນາະ ມື້ນີ້ ໂຈໂຈ້ຊິພາໄປຫຼິ້ນ ອອກກຳລັງກາຍ. ຈະໄປອອກກຳລັງກາຍບໍ່? ເບິ່ງດູ ຫຸ່ນດີບໍ່ນີ້? ຊິພາໄປອອກກຳລັງກາຍຢູ່ແສງວິໄສຢິມ. ໄປຄົນດຽວຊະບໍ່? ມື້ນີ້ເຈດີໂຈດິດ ຢ້ານບໍ່ໄດ້ອອກກ້ອງນະ ມີບອກໃຫ້ໝູ່ອີກ. ຊິພາໄປອອກກຳລັງກາຍ ດຽວເຮົາໄປຕິດຕາມກັນເລີຍເນາະ ວ່າຊິພາໄປອອກກຳລັງກາຍຫຍັງແດ່ມື້ນີ້. ປະມານຫ້າຫົກທ່ານີ້ແຫຼະ ບໍ່ຫຼິ້ນຫຼາຍດອກ ເມື່ອຍ. ເພາະມື້ນີ້ແມ່ນວັນເສົານ້ອຍເດີ ຕ້ອງມີຄົນໄປກິນເບຍແນ່ນອນ. ແມ່ນບໍ່? ແມ່ນບໍ່? ໄປກິນເບຍແມ່ນບໍ່? ເຮົາເດ້ ເຮົາວ່າຊິໄປກິນເບຍ. ບໍ່ຮູ້ເລີຍວ່າຊິໄປກິນເບຍບໍ່. ອອກກຳລັງກາຍກັນກ່ອນເນາະ ອັນນັ້ນຈັ່ງຄ່ອຍວ່າກັນ. ເຮົາຕ້ອງໄປເອົານ້ຳອອກກ່ອນ ດຽວນ້ຳເຂົ້າຈຶ່ງຄ່ອຍວ່າກັນ. ໄປຕິດຕາມກັນເລີຍ. ເຂົາເຈົ້າບໍ່ໄດ້ເບິ່ງ ເຂົາເຈົ້າບໍ່ໄດ້ມັກແບບອັນນີ້ລະ ທາງແບບນັ້ນ ເຂົາເຈົ້າວ່າ ສັ່ນໜ້ອຍໜຶ່ງ ເພາະຕອນນີ້ກຳລັງເມື່ອຍ. ເອົາ ເປັນລົມ. ເອົາ ມາຕູດຊ່ອຍໄດ້ໄໝ? ເປັນຈັ່ງໃດທຸກຄົນ ເປັນຕາເມື່ອຍບໍ່? ບໍ່ເມື່ອຍກະຊ່າງ ຜູ້ຫຼິ້ນເມື່ອຍ. ຫຼິ້ນຄົບແລ້ວ ປະມານຫ້າຫົກທ່າສຳລັບມື້ນີ້. ເປັນຕາກິນເຂົ້າແຊບບໍ່? ອອກກຳລັງກາຍແລ້ວເຫື່ອອອກ ເປັນຕາຕຸ້ຍຄືຊິເປັນຕາຈ່ອຍຕື່ມ. ມາເດີ ຜູ້ໃດຢາກອອກກຳລັງກາຍນຳກັນ ແສງວິໄສຢິມ ແນວຫຼິ້ນຫຼາກຫຼາຍ. ມື້ນີ້ມາອອກກຳລັງກາຍ. ສຳລັບຜູ້ໃດທີ່ໂຈໂຈ້ຖ່າຍແລ້ວເຂົ້າມາໃນວິດີໂອນະ ຕ້ອງຂໍໂທດນຳ ສຳລັບຜູ້ທີ່ເພິ່ນບໍ່ຢາກເຂົ້າກ້ອງເນາະ ແຕ່ວ່າຖ່າຍໄປຖືກເພິ່ນເນາະ ຕ້ອງຂໍໂທດຫຼາຍໆ ທີ່ມາອອກກຳລັງກາຍນຳກັນ. ຄລິບນີ້ກໍຈະໄວ້ພຽງເທົ່ານີ້ເນາະ. ເຈດີ ຊ່ອງເຈດີ ໂຈດິດເດີ ບໍ່ແມ່ນດີເຈ ເຈດີ ເຈດີໂຈໂຈ້. ຝາກໄວ້ນຳເນາະ ຝາກກົດໄລກົດແຊໃຫ້ແດ່ ບໍ່ມັກກໍຕ້ອງກົດໄດ໋ ເພາະວ່ານີ້ແມ່ນໄຟບັງຄັບ. ໂອເຄ ເອົາໄວ້ເຈີກັນຄລິບໜ້າເດີ ສຳລັບຄລິບນີ້ຂອບໃຈຫຼາຍ ເອົາໄວ້ຊົມຄລິບໜ້າ ບາຍບາຍ. ສົບມືກັນແລ້ວ.